ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ຕ້ອງຍອມຮັບວ່າຍຸກດິຈິຕອນໄດ້ຮັບຂໍ້ມູນຂ່າວສານຢ່າງວ່ອງໄວ ແລະ ຫຼາກຫຼາຍ, ແຕ່ແຝງອັນຕະລາຍຖ້າຮູ້ບໍ່ທັນ. ພວກເຮົາຕ້ອງຍອມຮັບວ່າ ສື່ອອນລາຍເປັນແຫຼ່ງທີ່ໃຫ້ຂໍ້ມູນຂ່າວສານໄດ້ໄວ, ກວ້າງຂວາງ, ສາມາດເຂົ້າເຖິງໄດ້ທຸກບ່ອນ, ທຸກກຸ່ມຄົນ, ກາຍເປັນຊ່ອງທາງທຳມາຫາກິນຂອງຄົນເຮົາ, ກາຍເປັນຊ່ອງທາງຕິດຕໍ່ພົວພັນຄົບຄ້າສະມາຄົມ, ຕ້ານປາບປາມສິ່ງທີ່ບໍ່ດີ ທີ່ເປັນປາກົດການຫຍໍ້ທໍ້ໃນສັງຄົມໄດ້ວ່ອງໄວທັນການ ຂອງຍຸກເທັກໂນໂລຊີທີ່ກ້າວໜ້າທັນສະໄໝ. ແນ່ນອນວ່າ ຄວາມວ່ອງໄວທັນສະໄໝນັ້ນ ບາງຄັ້ງກໍກາຍເປັນເຄື່ອງມືໃຫ້ຄົນຈຳນວນໜຶ່ງຫັນມານຳໃຊ້ເປັນເຄື່ອງມືທຳມາຫາລ້ຽງຊີບຕາມລະບຽບກົດໝາຍບ້ານເມືອງ, ຈົນຫຼາຍຄົນມີຢູ່ມີກິນຂຶ້ນຢ່າງວ່ອງໄວໃນເວລາອັນສັ້ນກໍມີ. ຢ່າງນັ້ນກໍດີ, ແຕ່ຊ້ຳພັດມີຫຼາຍຄົນນຳໃຊ້ໄປໃນທາງທີ່ບໍ່ຖືກຕ້ອງ, ຜິດຕໍ່ລະບຽບກົດໝາຍບ້ານເມືອງ, ຫາຕົວະຍົວະຫຼອກລວງຜູ້ຄົນໃນຮູບແບບຕ່າງໆ ເພື່ອໃຫ້ປະຊາຊົນຫຼົງເຊື່ອ, ຈົນກາຍເປັນບັນຫາວຸ່ນວາຍໃນສັງຄົມ. ປັດຈຸບັນນີ້, ເຮົາສາມາດເຫັນໄດ້ໃນຮູບແບບການໂຄສະນາຂາຍສິນຄ້າ, ຢາປົວພະຍາດ, ຂາຍອາຫານສົດ, ອາຫານເສີມສະມັດຕະພາບທັງຊາຍ ແລະ ຍິງ ດ້ວຍຄຸນນະພາບດີເລີດເກີນຄວາມເປັນຈິງ. ຍິ່ງໄປກວ່ານັ້ນ, ຍັງມີການແອບອ້າງເປັນອົງກອນຕ່າງໆ ທີ່ສາມາດຈັດສົ່ງແຮງງານໄປອອກແຮງງານຢູ່ຕ່າງປະເທດໄດ້ແບບສະບາຍ. ນອກຈາກນັ້ນແລ້ວ, ປາກົດວ່າຍັງລາມໄປເຖິງວົງການສາສະໜາ, ມີພະສົງອົງເຈົ້າທີ່ເປັນຜູ້ຖ່າຍທອດຄຳສອນຂອງອົງພະພຸດທະເຈົ້າຈຳນວນໜຶ່ງ, ພ້ອມດ້ວຍບໍລິວານ ໄດ້ມີການບອກເລກໃບ້ຫວຍ, ປຸກເສກຄາຖາອາຄົມ, ປິ່ນປົວພະຍາດໃຫ້ຫາຍຂາດໄດ້ກໍມີ, ເຮັດໃຫ້ປະຊາຊົນຄົນໃນທຸກວົງການຫຼົງເຊື່ອໄປຕາມໆກັນ ແລະ ໃນທີ່ສຸດກໍຕົກເປັນເຫຍື່ອຂອງພວກມິດສາຊີບແບບຖອນຕົວອອກບໍ່ໄດ້, ພາໃຫ້ເສຍຊັບສິນຈຳນວນບໍ່ໜ້ອຍກໍມີ. ແລ້ວໜ່ວຍງານອົງກອນທີ່ກ່ຽວຂ້ອງເດ, ເພິ່ນຈະມີວິທີການປາບປາມ ແລະ ແກ້ໄຂໄດ້ແນວໃດ? ອັນທີ່ຈິງແລ້ວ, ເວົ້າເລື່ອງຄວາມເຊື່ອຂອງຄົນລາວ, ໂດຍສະເພາະຄວາມເຊື່ອຕໍ່ສິ່ງສັກສິດນັ້ນ, ມັນຕິດພັນກັບການດຳລົງຊີວິດ, ການດຳລົງຄົງຕົວຂອງຄົນລາວມາແຕ່ດົນນານແລ້ວ ແລະ ຍາກທີ່ຈະແກ້ໄຂໃຫ້ໝົດໄປ, ເພາະຄວາມເຊື່ອແມ່ນຂຶ້ນນຳບຸກຄົນ, ກຸ່ມຄົນທີ່ເຮົາບໍ່ສາມາດກີດກັ້ນໄດ້. ໃນເລື່ອງຄວາມເຊື່ອ, ຄວາມນັບຖືຂອງປະຊາຊົນ, ມີບາງຄົນກໍເຊື່ອຖືຜີສາງນາງໄມ້, ຜີພໍ່ຜີແມ່, ຜີມະເຫສັກຫຼັກເມືອງ, ຜີບັນພະບຸລຸດ ແລະ ອື່ນໆ ຮ້ອຍແປດພັນປະການແລ້ວ, ພາກັນໄປຂາບໄຫວ້ດ້ວຍຄວາມສັດທາເຫຼື້ອມໃສ. ຍັງຈື່ໄດ້ວ່າ ເວລາທີ່ປະເທດຊາດໄດ້ຮັບການປົດປ່ອຍໃໝ່, ເພິ່ນໄດ້ມີການປຸກລະດົມຢ່າງຟົດຟື້ນກວ້າງຂວາງຕໍ່ແນວຄວາມຄິດຂອງປະຊາຊົນໄປໃນທາງທີ່ເໝາະສົມ ດ້ວຍການເຊື່ອໃນສິ່ງທີ່ເປັນໄປໄດ້, ໃຫ້ເລີກເຊື່ອຖືງົມງວາຍໃນສິ່ງທີ່ບໍ່ສາມາດເປັນໄປໄດ້. ຈາກການປຸກລະດົມຢ່າງແຂງແຮງນັ້ນ, ເຮັດໃຫ້ແນວຄວາມຄິດການເຊື່ອຖືແບບງົມງວາຍຄ່ອຍໆຖືກຕີຖອຍໄປ. ແຕ່ໃນປັດຈຸບັນ, ພັດສັງເກດເຫັນວ່າ ການເຊື່ອຖືແບບເກົ່າກັບມາຟົດເດືອດຂຶ້ນອີກແລ້ວ. ແນວໃດກໍຕາມ, ຄວາມເຊື່ອເປັນຂອງແຕ່ລະຄົນທີ່ບໍ່ສາມາດຫ້າມໄດ້, ແຕ່ໃນເມື່ອປະເທດຊາດຂອງພວກເຮົາໄດ້ກ້າວຂ້າມຜ່ານຍຸກເກົ່າມາສູ່ຍຸກສະໄໝໃໝ່ກ້າວໜ້າທັນສະໄໝໃນຍຸກ 5G ແລ້ວ, ແນວຄິດການກະທຳຂອງຄົນເຮົາກໍຄວນກ້າວລ້ຳນຳສະໄໝໄປນຳແດ່. ສິ່ງໃດຄວນ, ສິ່ງໃດບໍ່ຄວນ, ຕ້ອງມີການວິເຄາະພິຈາລະນາໃຫ້ຖ້ວນທີ, ຢ່າໃຫ້ສິ່ງຫຍໍ້ທໍ້ຫຼ້າຫຼັງຄອບຄອງໄປຕະຫຼອດ. ໂລກພວກເຮົາພວມກ້າວໜ້າ, ຄົນເຮົາຈົ່ງຫັນມາພັດທະນາຕົນເອງໃຫ້ກ້າວໜ້າໄປນຳ. ຢ່າຫັນບາດກ້າວເດີນກັບຄືນໄປສູ່ຍຸກສະໄໝບູຮານ. ຖ້າຫາກບໍ່ມີການຫັນປ່ຽນຈາກອັນເກົ່າໄປສູ່ອັນໃໝ່, ນອກຈາກຈະຢ່ຳເທົ້າຢູ່ບ່ອນເກົ່າແລ້ວ, ຍັງອວຍກັບໄປຫາຍຸກເກົ່າອີກ. ເວລານັ້ນ, ການທີ່ຈະຕົກເປັນເຫຍື່ອຂອງກຸ່ມຄົນບໍ່ຫວັງດີ ທີ່ຈະນຳເອົາໄປສູ່ຄວາມພັງພິນາດນັ້ນ ແມ່ນມີສູງ. ບົດຄວາມໂດຍ ຜາຕຸງ.